ລູກຫຼານເນາະ ລູກຫຼານຂອງພະຄູ ເອົາ ຄັນຖືວ່າເພິ່ນຢືນແລ້ວ ຂໍໃຫ້ອອກໄປຢືນເປັນແຖວສອງຂ້າງທາງເນາະ ສອງເບື້ອງ ຖ້າຫຼາຍ ຖ້າແມ່ນຫຼາຍຄົນແລ້ວກໍຂໍໃຫ້ໄປຢືນສອງເບື້ອງ ເພື່ອຮັບແຂກທີ່ເພິ່ນມາສົ່ງສະການ. ອັນນີ້ເຮົາຂໍແຈ້ງໃຫ້ເຖິງບັນດາພໍ່ແມ່ປະຊາຊົນນັ້ນຄືນຕື່ມ ຄືວ່າຫຼັງຈາກທີ່ວາງເຄື່ອງເຢັນແລ້ວເນາະ ຈະຢູ່ດ້ານທາງອອກ ຈະມີບາດຢູ່ສອງໜ່ວຍ ທີ່ທາງຄະນະຮັບຜິດຊອບວຽກງານເພິ່ນໄດ້ຕັ້ງໄວ້. ອັນນີ້ກໍຂໍແຜ່ຈະຕຸປັດໄຈຈາກບັນດາທ່ານ ຂໍເຊີນເນາະ ຂໍເຊີນບັນດາຜູ້ມາຮ່ວມເບິດທຸກຜູ້ທຸກຄົນເນາະ ເຂົ້າວາງເຄື່ອງເຢັນ. ຫຼັງຈາກວາງເຄື່ອງເຢັນແລ້ວ ກໍແມ່ນພ້ອມກັນຖ່າຍຮູບລູກຫຼານເນາະ ພ້ອມກັນຖ່າຍຮູບ ແລ້ວຈຶ່ງຄ່ອຍວາງເຄື່ອງຮ້ອນ. ຫຼັງຈາກວາງເຄື່ອງເຢັນອອກໄປແລ້ວ ມີບາດສອງໜ່ວຍທີ່ຕັ້ງຢູ່ນັ້ນ ແມ່ນເຮົາຂໍແຜ່ຈະຕຸປັດໄຈຈາກເຈົ້າສັດທາ ເພື່ອມາເປັນທຶນໃນການບູລະນະພັດທະນາວັດວາອາຮາມເນາະ ຢູ່ໃນພຸດທະສາສະໜາເນາະ. ອັນນີ້ຂໍອະນຸໂມທະນາທານບັນດາ ຮະ ແລ້ວຈັ່ງວ່າເອົາ ແຕ່ວ່າຄືບໍ່ທັນເອົາອອກ ເອົາອອກ ເອົາອອກແລ້ວ ເອົາມາເຮັດ ສະນັ້ນເພື່ອບໍ່ໃຫ້ເສຍເວລາເນາະ ເຮົາຈຶ່ງຂໍໃຫ້ທາງຜູ້ຕາງໜ້າຄອບຄົວຂອງພໍ່ຕູ້ແສງ ເພິ່ນວ່າ ຂອບໃຈຈາກເຈົ້າສັດທາ ຈາກບັນດາທ່ານທີ່ມາຮ່ວມໃນການ ຂໍເຊີນ ເພິ່ນວາງອັນກ່ອນ ຖ່າຍໄວ້ ຕອນນັ້ນຄືເຫັນພາກັນກິນທັນ ແລ້ວຕອນນັ້ນລະບໍ່ກິນ ພາເພິ່ນວາງແລ້ວ ພາເພິ່ນກິນຕໍ່ ໄປເລີຍ. ໄປນອນ ອົງການປົກຄອງ ອົງການຈັດຕັ້ງທຸກພາກສ່ວນ ຂໍຮຽນບັນດາທ່ານຊາຍທ່ານຍິງ ໃນສະຖານທີ່ນີ້ ແລະ ສະຖານທີ່ນັບຖື ຂ້າພະເຈົ້າຂໍຕາງໜ້າຄອບຄົວຜູ້ທີ່ເສຍຊີວິດ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຢ່າງລົ້ນເຫຼືອ ມາຍັງການປົກຄອງ ການຈັດຕັ້ງທຸກພາກສ່ວນ ແລະ ບັນດາທ່ານຊາຍທ່ານຍິງ ທີ່ໄດ້ສະຫຼະເວລາອັນມີຄຸນຄ່າຂອງທ່ານ ທີ່ມາຊ່ວຍເຫຼືອເຫື່ອແຮງວັດຖຸປັດໄຈ ມາຮ່ວມອົບອຸ່ນແບ່ງເບົາຄວາມທຸກໂສກ ຫຼືວ່າຄວາມໂສກເສົ້າ ນຳຄອບຄົວຂອງພວກຂ້າພະເຈົ້າ ທັງເວັນ ແລະ ທັງຄືນ ຈົນມາເຖິງນີ້ ທີ່ພວກເຮົາມາສົ່ງພໍ່ຕູ້ອີແປງ ສັກພັນໂຍ ຫຼືວ່າພໍ່ຕູ້ອີແປງ ລັດຕະນະທອງສຸກ ເປັນຄັ້ງສຸດທ້າຍ. ພວກເຮົາເປັນລູກແມ່ນໄດ້ສູນເສຍພໍ່ທີ່ດີຂອງລູກ, ໄດ້ສູນເສຍພໍ່ຕູ້ທີ່ດີຂອງຫຼານ, ໄດ້ສູນເສຍພໍ່ຕູ້ທວດທີ່ດີຂອງເຫຼນ, ເປັນຄົນທີ່ດີຂອງຍາດຕິພີ່ນ້ອງ ແລະ ທີ່ແສນຮັກແສນແພງຂອງພວກເຮົາ. ມັນກໍການຈຳເປັນເນາະ ອາຍຸສັງຂານມີເກີດແກ່ເຈັບຕາຍ ເປັນຂອງທຳມະດາ ທີ່ພວກເຮົາຫຼີກລ່ຽງບໍ່ໄດ້ ແລ້ວກໍໄດ້ຈາກພວກເຮົາໄປໂດຍບໍ່ມີວັນຫວນຄືນມາ. ມີແຕ່ຄຸນງາມຄວາມດີເທົ່ານັ້ນໃນຈິດໃຈຂອງພວກເຮົາໄປຕະຫຼອດ. ຂ້າພະເຈົ້າຂໍຕາງໜ້າຄອບຄົວຜູ້ທີ່ເສຍຊີວິດ ຂໍອວຍພອນໄຊອັນປະເສີດແກ່ອົງການປົກຄອງ ການຈັດຕັ້ງທຸກພາກສ່ວນ ເຖົ້າແກ່ຍາວໂຮມ ແລະ ພໍ່ພະທິດາທ່ານຊາຍທ່ານຍິງ ຈົ່ງມີ ມີແຕ່ຄວາມສຸກ ສຸຂະພາບເຂັ້ມແຂງ ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ ຈົ່ງປະສົບຜົນສຳເລັດໃນໜ້າທີ່ການງານ ແລະ ຂອງທຸກໆທ່ານໂດຍເທີ້ນ. ພ້ອມນີ້ຂໍແຈ້ງຕື່ມໃຫ້ບັນດາທ່ານຊາບວ່າ ໃນວັນທີ 2 ເດືອນ 11 2025 ເປັນມື້ເກັບດູກ ແລະ ຮ້າງຖາງ. ວັນທີ 3 ເດືອນ 11 2025 ຕອນເຊົ້າ ຕັກບາດຖວາຍທານແດ່ພະ ແລະ ສາມະເນນ. ຫຼັງຈາກນີ້ ຂໍແຈ້ງໃຫ້ບັນດາທ່ານ ວາງເພິ່ງເຢັນແລ້ວ ຫຼືວ່າວາງເພິ່ງຮ້ອນແລ້ວ ຂໍຮຽນເຊີນບັນດາທ່ານກັບຄືນເມືອບ້ານ ໄປຮັບປະທານອາຫານເບົາ ຫຼືວ່າແບ່ງເບົາຄວາມທຸກໂສກນຳຄອບຄົວທີ່ເສຍຊີວິດ. ສະນັ້ນ ມາຮອດນີ້ ຂ້າພະເຈົ້າກໍຂໍຂອບອົກຂອບໃຈນຳບັນດາທ່ານ.